ທ່ານຜູ້ຊົມ ມາເບິ່ງເລື່ອງນີ້ ເວົ້າເຖິງການຕໍ່ສູ້ເພື່ອອິດສະຫຼະພາບ ເພື່ອປະເທດຊາດນີ້ ຕ້ອງຍົກໃຫ້ນ້ຳໃຈຂອງຄົນຕາເວັນອອກກາງ ເພາະວ່າເຂົາກ້າ. ລ່າສຸດມີລາຍງານວ່າເນາະ ຊາວອີຣັກໄດ້ບຸກໂຈມຕີສະຖານທູດສະຫະລັດຢູ່ໃນປະເທດອີຣັກເອງ. ໃນຫັ້ນກະເຮັດໃຫ້ເຈົ້າໜ້າທີ່ນາວິໂຍທິນຂອງສະຫະລັດສວນກັບໄປຫຼາຍແມັກທຸກຄົນ, ເຮັດໃຫ້ມີຜູ້ເສຍຊີວິດ ແລະກະບາດເຈັບຈຳນວນຫຼາຍ. ແອດມິນກຳລັງຊິບອກທຸກຄົນວ່າ ເອົ້າ ເຂົາໄປໂຈມຕີສະຖານທູດເພື່ອຫຍັງ? ເພື່ອຢາກໃຫ້ເຈລະຈາ ຫຼືວ່າຈັ່ງໃດ? ແຕ່ວ່າເບິ່ງໃນເລື່ອງຂອງສົງຄາມ ກໍຄືມັນບານປາຍໄປແລ້ວເນາະ. ທາງອີຣານເອງກໍບໍ່ພຽງຕັ້ງແຕ່ໂຈມຕີກັບສະຫະລັດ ແລະ ອິດສະຣາເອວເທົ່ານັ້ນ, ຍັງສົ່ງຂີປະນາວຸດໄປລົງແຕ່ລະປະເທດ, ແຕ່ລະປະເທດທີ່ວ່າມີຖານທັບຂອງສະຫະລັດຢູ່, ໂດຍທີ່ວ່າບໍ່ສົນວ່າປະເທດເຈົ້າກັບຂ້ອຍອາດຈະບໍ່ໄດ້ຜິດກັນ, ແຕ່ສົ່ງໄປໂຈມຕີຖານທັບ, ສົ່ງຈະຫຼວດໄປລົງເນາະ. ລ່າສຸດເຫັນພາບມື້ວານນີ້ ອາດຈະໄປຖືກປະເທດດູໄບເນາະທຸກຄົນ, ສະຫະລັດອາມິເຣດນະ, ໄປໂຈມຕີຕຶກທີ່ສູງທີ່ສຸດ ເກືອບໄປ, ແຕ່ວ່າຖືກຈະຫຼວດຕໍ່ຕ້ານອາກາດສະຍານສະກັດໄວ້. ບໍ່ຊັ້ນນີ້ ທຸກຄົນ, ບໍ່ດັ່ງນັ້ນນີ້ຄົງຈະທະລາຍລົງມາເປັນຊັ້ນໆໆໆໆແຫຼະເນາະ. ປະເທດອີຣານກໍໄດ້ສົ່ງຈະຫຼວດໄປແຕ່ລະປະເທດ, ແຕ່ລະປະເທດທີ່ມີຖານທັບສະຫະລັດຢູ່. ບໍ່ສົນວ່າເຈົ້າເປັນໃຜ, ເຈົ້າມີຖານທັບສະຫະລັດຄືສົ່ງໄປ. ຖ້າເບິ່ງວ່າປະເທດພັນທະມິດຈະເຄື່ອນໂຕ ຈະຕີງໂຕແບບໃດ, ປະເທດພັນທະມິດອີຣານກໍມີຫຼາຍເລີຍເນາະ. ທາງພາກເອເຊຍພີ້ແຫຼະທຸກຄົນ, ກໍຊິມີຣັດເຊຍ, ເກົາຫຼີເໜືອບໍ, ຈີນບໍເນາະ, ມະຫາອຳນາດໃຫຍ່ໆເນາະ. ຖ້າເບິ່ງວ່າເຂົາຈະຕີງໂຕແບບໃດ, ເພາະວ່າການທີ່ອີຣານປິດຊ່ອງແຄບຮອร์ມຸດເນາະ ກໍເຮັດໃຫ້ການສົ່ງນ້ຳມັນນີ້ມີບັນຫາກະທົບຫຼາຍປະເທດທຸກຄົນ. ນີ້ແຫຼະສິ່ງທີ່ເຮົາຈະໄດ້ຮັບຜົນກະທົບ, ນ້ຳມັນທີ່ອາດຈະແພງຂຶ້ນ. ສຳລັບປະເທດໄທ ນ້ຳມັນສຳຮອງ 2 ເດືອນ, ແຕ່ສຳລັບປະເທດລາວເດີ ບໍ່ມີຂໍ້ມູນ no information ທຸກຄົນ. ແອດຕ້ອງຂໍອະໄພເນາະ, ອາດຈະໄປຊື້ນ້ຳມັນຈາກຫວຽດນາມກໍໄດ້ ແລະ ຫວຽດນາມເອົາມາຈາກໃສລະເນາະ? ຊື້ຈາກຣັດເຊຍ, ເອົາ ຣັດເຊຍກໍຍັງເອົາມາຈາກອີຣານນີ້ຊັ້ນ. ເອົາມາຈາກໃສ? ອູ້ ສັບປົນຄົນເລທຸກຄົນ. ສະຫຼຸບແລ້ວກໍໄດ້ຮັບຜົນກະທົບ, ເອົາມາຈາກໃສກໍຕາມ, ຄ່າຂົນສົ່ງມັນກໍເພີ່ມຂຶ້ນ, ລາຄາມັນກໍແພງຂຶ້ນ. ນັ້ນແຫຼະທຸກຄົນ.